ບາດກ້າວແຫ່ງການເຕັ້ນທີ່ບໍ່ມີຂີດຈຳກັດຂອງອາຍຸ. ການກ້າວເຂົ້າສູ່ໄວສູງອາຍຸບໍ່ໄດ້ໝາຍເຖິງການພັກຜ່ອນ ຫຼື ການນຳໃຊ້ຊີວິດຢ່າງໂດດດ່ຽວອີກຕໍ່ໄປ. ປັດຈຸບັນ, ຜູ້ສູງອາຍຸຢູ່ສາທາລະນະລັດສັງຄົມນິຍົມຫວຽດນາມ ນັບມື້ນັບມີຫຼາຍຄົນຫັນມາອອກກຳລັງກາຍເພື່ອຮັກສາສຸຂະພາບ, ສ້າງຄວາມສຸກ ແລະ ເຊື່ອມສາຍສຳພັນກັບຊຸມຊົນ. ຢູ່ໃຈກາງນະຄອນຫຼວງຮ່າໂນ້ຍ, ສະໂມສອນເຕັ້ນລຳກິລາແຫ່ງໜຶ່ງ ໄດ້ກາຍເປັນສະຖານທີ່ນັດພົບຂອງຜູ້ທີ່ມີຈິດໃຈຮັກໃນສິ່ງດຽວກັນ, ບ່ອນທີ່ທຸກຈັງຫວະການເຕັ້ນບໍ່ພຽງແຕ່ຊ່ວຍໃຫ້ຮ່າງກາຍແຂງແຮງ, ແຕ່ຍັງສົ່ງຜົນສະທ້ອນຕໍ່ພະລັງງານແຫ່ງການໃຊ້ຊີວິດໃນທາງບວກ. ທຸກໆເຊົ້າ, ຍ່າງແບບສະໝ່ຳສະເໝີ, ໂດຍບໍ່ຈຳເປັນຕ້ອງມີເວລາຫຼວງຫຼາຍ ຫຼື ສິ່ງທີ່ຕື່ນຕາຕື່ນໃຈ. ມີພຽງລຳໂພງໜຶ່ງໜ່ວຍ ແລະ ພື້ນທີ່ສີຂຽວທີ່ປອດໂປ່ງ ກໍກາຍເປັນພື້ນທີ່ເຕັ້ນຂອງສະມາຊິກສະໂມສອນເຕັ້ນລຳ ວູດຽວກວາງເຈືອງ ຫຼາຍກວ່າ 30 ຄົນ. ຕະຫຼອດເກືອບ 20 ປີຜ່ານມາ, ສະຖານທີ່ແຫ່ງນີ້ບໍ່ພຽງແຕ່ເປັນສະຖານທີ່ທີ່ໃຊ້ອອກກຳລັງກາຍເທົ່ານັ້ນ, ແຕ່ຍັງເປັນເໝືອນເຮືອນຫຼັງທີສອງຂອງຜູ້ສູງອາຍຸທີ່ຮັກໃນການເຕັ້ນລຳກິລາ. ທ່ານ ວູດິງຕວນ ອາຍຸ 75 ປີ, ສະມາຊິກສະໂມສອນ ວູດຽວກວາງເຈືອງ ໄດ້ກ່າວວ່າ, ເວລາຮຽນເຕັ້ນລຳ, ພວກເຮົາບໍ່ພຽງແຕ່ເບິ່ງດ້ວຍສາຍຕາ, ແຕ່ຍັງຕ້ອງຈື່ຈຳທ່າທາງໄວ້ໃນສະໝອງ. ມັນເປັນສິ່ງທີ່ໄດ້ຊ່ວຍໃຫ້ຂ້ອຍຄິດ ແລະ ຊ່ວຍໃຫ້ຂ້ອຍມີຄວາມຈຳດີຂຶ້ນ. ຜູ້ສູງອາຍຸກໍສາມາດເຮັດໄດ້ຫຼາຍຢ່າງ, ບໍ່ແມ່ນແຕ່ຄົນໜຸ່ມສາວເທົ່ານັ້ນ. ນັ້ນຄືເຫດຜົນທີ່ພວກເຮົາຮັກໃນການເຕັ້ນລຳຫຼາຍຂຶ້ນ. ສິ່ງທີ່ເຮັດໃຫ້ພວກເຮົາໄດ້ຜູກພັນກັບສະໂມສອນ ບໍ່ແມ່ນພຽງແຕ່ຈັງຫວະການເຕັ້ນເທົ່ານັ້ນ, ແຕ່ເປັນຄວາມເອື້ອເຟື້ອເຜື່ອແຜ່, ມິດຕະພາບ ແລະ ຄວາມສຸກທີ່ແບ່ງປັນຮ່ວມກັນໃນຊີວິດແຕ່ລະວັນ. ທ່ານ ຫວຽນ ເລືອງຕວນ ອາຍຸ 74 ປີ, ສະມາຊິກອີກຜູ້ໜຶ່ງຂອງສະໂມສອນ ວູດຽວກວາງເຈືອງ ໄດ້ກ່າວວ່າ, ຂ້າພະເຈົ້າເລືອກກິລາປະເພດນີ້ ເພາະມັນຊ່ວຍໄດ້ສອງຢ່າງ ຄື ຊ່ວຍໃຫ້ສຸຂະພາບດີຂຶ້ນ ແລະ ຈິດໃຈກໍໂປ່ງໃສ, ມີໝູ່ເພື່ອນທີ່ຫຼາຍຂຶ້ນ, ບໍ່ຮູ້ສຶກໂດດດ່ຽວຫຼັງຈາກທີ່ເຂົ້າບຳນານແລ້ວ. ທ່ານ ເຈິນ ດຶກທັງ ຫົວໜ້າສະໂມສອນ ວູດຽວກວາງເຈືອງ ໄດ້ກ່າວວ່າ, ໃນລະຫວ່າງການດຳເນີນກິດຈະກຳ ມີທັງສະມາຊິກເກົ່າ ແລະ ສະມາຊິກໃໝ່, ພວກເຮົາຄ່ອຍໆຊ່ວຍເຫຼືອກັນ ແລະ ສະໜັບສະໜູນກັນຢ່າງເຕັມທີ່. ສະໂມສອນຍັງໄດ້ສ້າງຄວາມຮ່ວມມືກັບຫຼາຍສະໂມສອນໃນທ້ອງຖິ່ນ ເພື່ອແລກປ່ຽນ ແລະ ຮ່ວມກັນສະແດງໃນງານຕ່າງໆຂອງນະຄອນ ແລະ ແຂວງ. ສຳລັບຜູ້ສູງອາຍຸຫຼາຍຄົນ, ການເຕັ້ນລຳບໍ່ແມ່ນພຽງແຕ່ກິລາທີ່ຊ່ວຍເສີມສ້າງສຸຂະພາບ, ແຕ່ຍັງເປັນວິທີການຖ່າຍທອດວິຖີຊີວິດໃນທາງບວກ, ຄວາມຄິດທີ່ເບີກບານ ແລະ ການໃຊ້ຊີວິດໃນໄວທີ່ສູງອາຍຸຢ່າງມີຄຸນຄ່າ. ທຸກກ້າວຂອງການເຕັ້ນຈຶ່ງບໍ່ແມ່ນພຽງແຕ່ການເຕີມພະລັງໃຫ້ຕົນເອງ, ແຕ່ຍັງສົ່ງແຮງບັນດານໃຈໃຫ້ສັງຄົມເຫັນພາບຂອງຜູ້ສູງອາຍຸທີ່ມີສຸຂະພາບແຂງແຮງ, ກະຕືລືລົ້ນ ແລະ ມີສ່ວນຮ່ວມກັບຊຸມຊົນ.